ບົກ. ໂລເທົ່າໃດນີ້? ໂລ 15 ເດ້. ປາຕະນາງໜຶ່ງບໍ່ນີ້? ເອີ ມີຢູ່ເທິງປາຕະນາງສອງ ຢູ່ເທິງພຸ້ນປາຕະນາງສາມ. ແສນໜຶ່ງເດີລະເດີ. ໂດຍ ສູ້ໆເດີ. ໂດຍ. ຄັບ ສະບາຍດີ FC ທຸກຄົນເນາະ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ ຊົນນະບົດ ໄປທາງໄປຈຸດຊຸມລາໂກເນາະ. ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ ເປັນໝູ່ບ້ານທີ່ຕັ້ງຢູ່ຮ່ອມພູຮ່ອມເຂົາເນາະ ເນາະ. ມານຳທີມງານມື້ນີ້ ພໍ່ສີຫອມເນາະ ເພິ່ນກຳລັງເອົາຂະໜົມໃຫ້ເຂົາເຈົ້າເນາະ. ບັນຍາກາດກັບນຳກັນເນາະ ຂອງຝາກຂອງຕ້ອນ. ໂອ້ ເນາະ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງໜ້າທ່ຽວໜ້າຊົມເນາະ ໃນຊົນນະບົດທຸກຄົນ. ເຂົ້າມາກັນຫຼັງທຳອິດເນາະ ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ໃຊ້ພຽງແຕ່ແສງໂຊລາເຊວນີ້ທຸກຄົນ. ມີແຕ່ແສງໂຊລາເຊວນີ້ເນາະ ບໍ່ໄດ້ໄຟຟ້າບ້ານເຈົ້າເນາະ. ອີເລີກຳລັງຊິກິນເຂົ້າບໍ່ນະ? ເຂົ້າລູກກິນ. ກິນເຂົ້າກັບຫຍັງ? ບໍ່ມີອາຫານກິນ ລາວບໍ່ມີອາຫານກິນເນາະ. ໂອ້ ແອ້ມດ້ວຍຜ້າມັນຫູ ເຮືອນຊານມັນແປເຂົາເຈົ້າເນາະ. ລອງ ຈະເປັນຮ່ອມນ້ຳເດ້ທຸກຄົນ ຮ່ອມນ້ຳ. ໂອ້ ສາຍໂຮຍເນາະ ຈະເປັນສາຍໂຮຍເນາະ. ໂອ້ ເສັ້ນທາງຈະກ່ຽວຂຶ້ນພຸ້ນອີກ ເຫັນລົດເຂົາເຈົ້າໄປ ໄປຕາມຮ່ອມພູເນາະ. ໂອ້ ມີປ່າກ້ວຍງາມເນາະ. ນີ້ ປູກກ້ວຍນີ້ສະບາຍທຸກຄົນ ປູກຍາມເລີກກໍໄດ້ເດ້ ກິນ. ເອີ ນ້ຳ ສາຍນ້ຳໄຫຼຜ່າບ້ານເລີຍທຸກຄົນເນາະ. ບ້ານເຂົາເຈົ້ານີ້ເຂົ້າໄດ້ແຕ່ພຽງແຕ່ລົດຈັກມໍເຕີໄຊເນາະທຸກຄົນ. ລົດໄຖນາກໍພໍລົງໄດ້ຢູ່ນີ້ ເຫັນຫ້ອຍຢູ່ເນາະ. ສວນຜັກ ສວນຜັກເຂົາເຈົ້າຕິດກັບແມ່ນ້ຳສາຍໂຮຍເນາະ. ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດຝົນເນາະ. ເບິ່ງໝູ່ບ້ານນີ້ນັບເບິ່ງຄັກກ່ອນພີ່ນ້ອງ ໜຶ່ງຫຼັງຄາເນາະ ສອງ ສາມ ສີ່ ຫ້າ ຫົກ ໂອ້ ເຈັດຫຼັງຄາທຸກຄົນ. ມີຢູ່ຄົນໃນເຮືອນໃນຊານເພິ່ນເນາະ ພີ່ນ້ອງເນາະ. ນີ້ຈະເປັນໜໍ່ກ້ວຍ ເຂົາເອົາໄວ້ປູກເດ້ນີ້ພີ່ນ້ອງເນາະ ກ້ວຍຫອມ ກ້ວຍນ້ຳເນາະ. ສະພາບເຮືອນເຂົາເຈົ້າພີ່ນ້ອງ ຄືເຫັນແຫຼະເນາະ ເລັກໆນ້ອຍໆ ໝູ່ບ້ານນີ້ເນາະ. ຢູ່ພໍປະທັງຊີວິດໄປນີ້ ຫຼັງຈາກມັນໃຫຍ່ແລ້ວພີ່ນ້ອງ ກ້ວຍຫັ້ນເນາະ. ເອີ ພີ່ນ້ອງ ນີ້ຈະເປັນສວນຜັກເຂົາເຈົ້າເນາະ ນີ້ເນາະ. ແອ້ມດ້ວຍຜ້າກະມຸງຫັ້ນຫາດ. ຮັງໄຂ່ເຂົາເຈົ້າ ເລົ້າເຂົ້າເຂົານີ້ເນາະ. ນີ້ເປັນບ່ອນຕຳເຂົ້າເຂົາເຈົ້າເນາະ ຍາມເຊົ້າໆ ບໍ່ ເຂົາຕຳພີ່ນ້ອງ. ໂອ້ ປາດເຕີ ລູກປືນກໍມີພີ່ນ້ອງ ລູກປືນໃຫຍ່ 85 ມມ ເນາະ. ເກັ່ງໆ ພີ່ນ້ອງ ກໍຕຳຄູ່ມືເລີຍເນາະ. ຍາມເລີຍຊຸມເຈົ້າຕຳເຂົ້ານີ້ ຍາມເຊົ້າບໍ່? ວ່າ ເອີ ສ່ວນຫຼາຍຍາມເຊົ້າເນາະ. ຊ່ຳນີ້ເຂົາບໍ່ໄດ້ສູ້ຕຳບໍ່? ຄ້ານນະ ຄ້ານຕຳ. ເອີ ເມື່ອຍ. ຍາມເຊົ້າມັນໜາວເລີຍຕຳງ່າຍເນາະ. ວິທີການຊັກເຄື່ອງເຂົາເຈົ້ານະພີ່ນ້ອງເນາະ. ເຂົາຈະໃສ່ແພັບແລ້ວກໍໄລ່ໃສ່ນ້ຳນີ້ເລີຍ ນ້ຳຈາກປ່າເນາະ. ເຂົ້າກໍເມື່ອຍເນາະ ເອີ. ໂອ້ ບໍ່ມີໄຟຟ້າຄືເກົ່າແລ້ວ ໄດ້ໂຮງສີກັນເນາະ. ໂອ້ຍເອີຍ ໃຊ້ແສງສະຫວ່າງ. ນີ້ບັນຍາກາດເນາະ ໃນຊົນນະບົດພີ່ນ້ອງ. ເຂົ້າກິນກໍບໍ່ມີ. ສ່ວນຫຼາຍເຮັດໄຮ່ເດ້ແຖວຊຸມເຈົ້າເນາະ. ເຮັດໄຮ່. ເອີ ເຮັດໃຫ້ບໍ່ກຸ້ມກິນເນາະ ເຂົ້າບໍ່ກຸ້ມກິນ. ບໍ່ກຸ້ມ. ເຂົ້າກໍ 10 ເປົາເອົາ. ໝົດປີນີ້ 10 ເປົາ ໄດ້ 10 ເປົາໜຶ່ງ. 10 ເປົາ. ນີ້ເປັນການຊັກເຄື່ອງເຂົາເຈົ້າເນາະ ຈະພາດໃສ່ ນີ້ແຫຼະພີ່ນ້ອງເອີຍ. ໂອ້ ປ່າກ້ວຍຢູ່ໃນນີ້ເລີຍທຸກຄົນ ໃນບ້ານເຂົາເຈົ້າເລີຍເນາະ ບໍ່ມີໂຫ ບໍ່ມີແກ່ ສະບາຍ ບໍ່ມີແບ້ນີ້ເນາະ. ຜັກກູດກໍຢູ່ໃນນີ້ໂລດໄດ໋ນີ້ ກິນແບບສະບາຍໂລດ ເກັບຂຶ້ນໄປກິນກັບໂລະກັບຜັກ ກັບປູກັບປາກັບປົ່ນເນາະ. ຈະອອນແຕ່ພາບບັນຍາກາດນີ້ແຫຼະພີ່ນ້ອງ. ສາມໝໍ້ພະນີ້ ບໍ່ມີກະໄພ້ໄປເຮບໍ່ຢູ່ຫັ້ນນະ? ມັນເຫັນໃນທາງ ກະໄພ້ໄປເຮ ແມ່ຂໍລໍຢູ່ຫັ້ນ ຂອງເຈົ້າບໍ່? ນີ້ຕົກນີ້ແຄມນ້ຳນີ້ ໄຄແຕ່ມັນບໍ່ຕົກນ້ຳ ແມ່ນບໍ່? ແມ່ນບໍ່ສີມື້ນີ້? ບໍ່ແມ່ນ ເຮົາບໍ່ມີກະໄພ້ ເຮົາຂໍ ເອີ ໄພ້ໝູ່ ກະໄພ້ ບໍ່ຮູ້ກະໄພ້ຜູ້ໃດນີ້ ຕົກໃນໃກ້ນ້ຳນີ້. ໂອ້ ພໍແລ້ວ ເຮົາຄືເຮົາບໍ່ມີກະໄພ້. ເອີ ໂອ້ ໄດ້ຊຸດຂາວໃສ່ ເສື້ອຂາວໃສ່ຢູ່ເນາະ. ເຮົາຄົນພໍ່ຮ້າງເດ້ນ້ອງເອີຍ. ເປັນພໍ່ຮ້າງ. ເອີ ປະເມຍຫຼືເມຍປະ? ເມຍປະຂ້ອຍແລ້ວນະ ຄົນທຸກຍາກເລີຍ. ເຮົາກໍຢູ່ຜູ້ດຽວພຸ້ນ. ເມຍເຈົ້າຢູ່ບ້ານເລີຍ ຊາວບ້ານດຽວກັນນີ້ບໍ່? ບໍ່ ພຸ້ນ ບ້ານນາພຸ້ນເມຍຂ້ອຍ. ໄປທາງເລີບ້ານນາຕໍ່ພຸ້ນບໍ່? ພຸ້ນ ໄປທາງບ້ານລະຈັດນີ້. ໄປທາງບ້ານຕະແລກໍມີ ມີໝົດທາງ ທາງຄົນຈີນ. ມີຫຍັງອັນນັ້ນ ມີຫຍັງອັນນັ້ນ ຢາສູບບໍ່? ຢາສູບ ບໍ່ມີຢາສູບເດ້. ເຮົາກໍຢູ່ ປູກບໍ່ທັນ. ບໍ່ໄດ້ປູກ ຂ້ອຍຢ້ານໝູ ເຮົາຢູ່ຜູ້ດຽວ ຢາກປູກ ຂີ້ຄ້ານປູກໂລດນະ. ຖ້ານັ້ນກໍຢູ່ຜູ້ດຽວເນາະ. ໂດຍ ອັນນີ້ເປັນເຄາະໄກ່ເຂົາເຈົ້າເດີພີ່ນ້ອງເນາະ. ເອີ ບໍ່ເປັນຫຍັງ ໄປເຫັນມັນຕົກຢູ່ຫັ້ນ ແລ້ວເຂົາຊິຈົມຫາແລ້ວເນາະ. ເພິ່ນເຈົ້ານີ້ເປັນໝູ່ບ້ານເລັກໆເນາະ ເຮັດໂດຍຜ້າໄມ້ເຮເດ້. ໂອ້ ຄົນຈີນເດ້ ເຮົາເຮັດງານ ເອົາເນາະ ເຮົາບໍ່ພົບເປີນາ. ນັ້ນບໍ່? ເອີ ຂໍເຮັດງານຈີນ ໂອ້ ບໍ່ພົບເປີນາ. ຜ້າໄມ້ເຮນີ້ເອົາມາແຕ່ພູນີ້ບໍ່? ພຸ້ນ ມາແຕ່ພູ ບ້ານນ້ອຍພຸ້ນ. ແບະມາເລີຍເນາະ. ເອີ ໂອ້ ເພິ່ນຊິຮອດເນາະ ພໍແຫ້ງເນາະ ຫົນທາງມີແຕ່ພູເຂົາເນາະ ບ້ານນີ້ເຈົ້າເນາະ. ເອີ ເອີ ແຕ່ວ່າວິວນີ້ງາມອີ່ຫຼີ ມາເຫັນແລ້ວກໍຕິດໃຈນຳຍ້ອນວິວນີ້ແຫຼະ ວິວງາມ ພາບບັນຍາກາດ ໂອ້ ລຶກ. ອັນນີ້ເປັນບ່ອນອັນຕຳເຂົ້າເຂົາເຈົ້າເນາະພີ່ນ້ອງ ຄັນວ່າບ້ານເຮົາກໍເອີ້ນວ່າໂຮງສີນະ ຫຼັງຈາກເຂົາສີແລ້ວ ເຂົາຈະປິດໄວ້ເນາະ ເຂົາຈະຕຳແຕ່ເຊົ້າໆພຸ້ນ ປາດເຕີ ຈົນເຫັນເລີຍທຸກຄົນ. ຖ້າໄດ້ມາຍາມເຊົ້າໆນີ້ ໄດ້ຊົມບັນຍາກາດການຕຳເຂົ້າ ຫຼືວ່າສີເຂົ້າ ໂຮງສີເຂົ້າບູຮານເນາະ. ໂອ້ ນ້ອຍເນາະ. ແຕ່ວິວງາມຫຼາຍບ້ານນີ້ ບ້ານຕານາງ ເມືອງເຊໂປນເນາະ. ຊົມບັນຍາກາດ. ອັນນີ້ບໍ່ຫ້ອງນອນຊາຍໂສດນະ? ເອົ້າ ບໍ່ແມ່ນເຮືອນນອນ ເຮືອນເຮົາເຮັດ ເຮືອນເຮົາອີ່ຫຼີນະ ແມ່ນນອນກັນຢູ່ນີ້ ນອນກັນນີ້ ຢູ່ກັນຢູ່ນີ້ເນາະ. ເອີ ຢູ່ກັນຢູ່ນີ້ໝົດ. ໂອ້ ຜູ້ບ່າວເປັນນ້ອຍເນາະ ຜູ້ບ່າວໂສດທັງສອງ. ພາໝາກກະບົກ ມາ ຊຸເຈົ້າເອີ້ນແນວເລີ ມາ ຊຸເຈົ້າເອີ້ນນີ້ ໝາກກະບົກຄືດຽວບໍ່? ບໍ່ແມ່ນ ລະກາຍ ລະກາຍ ມາລະກາຍເນາະ ສຶກສາພາສາເຜົ່າບູລູນຳພີ່ນ້ອງ ບໍ່ເປັນເລີຍນີ້ເນາະ. ແຕ່ໄນຈາບໍ່ທ່ຽວ ໂດຍ ຈາໂດຍ ມາແມ່ຍົງດົງນະ ຈອຍເມື່ອຍສະປອກະເຈີລະ ກ່ອນເອົາລະ ແນມາບໍ່ກຽງໄນກ່ອນ ເອີ. ອັນໄຫນ? ຕາດັງບໍ່ມີ ບໍ່ມີ ບໍ່ມີເຮືອນນີ້ ແຕ່ກ່ອນບໍ່? ເອີ ເວົ້າບໍ່ເປັນເບິດເລີຍ ຂໍອະໄພເນາະ. ເອົາ ຜູ້ນັ້ນພຸ້ນເປັນຜູ້ ຜູ້ນັ້ນພຸ້ນກໍຢ້ານ. ແມ່ຈາໂຕ ໝາກກະບົກເນາະພີ່ນ້ອງເນາະ ພາໝາກກະບົກ ໂລເທົ່າໃດນີ້? ໂລ 15 ເດ້. ເອີ ໃນມັນນີ້ໄດ໋ ຄັນໂຕມັນແຕກແລ້ວບໍ່ເອົາບໍ່? ນະ ພີ່ນ້ອງເນາະ ໂຕເຂົາເອົາແຕ່ໃນມັນນີ້ ຫຼັງຈາກນັ້ນເຂົາຈະແກະເອົາເນາະ ຍັງເຫຼືອແຕ່ເປັນແບບນີ້ເຂົາເອົານະ ເກັບມາແຕ່ພູພຸ້ນເລີຍເນາະ. ໂອ້ ອາກ້າເດ້ເນາະ ມີຫຍັງກໍ ມີຫຍັງກໍ ລືມແລ້ວ ສຶກສາໄປນຳພີ່ນ້ອງເອີຍ. ກະຕຸກເນາະ ໃນຊົນນະບົດນີ້ໄດ້ປະໂຫຍດໄດ໋ນີ້ ດອນໃສ່ນ້ຳກິນເຂົາເຈົ້າເນາະ. ນີ້ພີ່ນ້ອງເອີຍເນາະ ຍາກ່ອນເດີ. ອອກມາແຕ່ສວນພຸ້ນທ່ານຜູ້ຊົມ ມັນເປັນຕົ້ນເນາະ ເຊື້ອມັນຕົ້ນ ໂອ້ ງາມຄັກນີ້. ເຂົາບໍ່ໄດ້ເຮັດຂາຍນຳບໍ່ອັນນີ້? ເຂົາເອີ້ນວ່າຫຍັງອັນນີ້? ອາດື ອາດື ຖ້າແປເປັນພາສາລາວເຮົາບໍ່ຮູ້ຫຍັງ ກະຕ່າກໍບໍ່ແມ່ນເນາະ ຄອງກໍມີແມ່ນ ອາດືພີ່ນ້ອງເນາະ. ອາດື ອາຢ່າງ ອາດືອາຢ່າງ. ໂອ້ ອາດືອາຢ່າງຈ້ອຍ. ນີ້ແຫຼະເນາະ ໄດ້ເທື່ອລະຄຳ. ໂອ້ ເປັນໝູ່ບ້ານທີ່ບໍ່ໃຫຍ່ນະພີ່ນ້ອງເນາະ ແຕ່ວ່າ ບ້ານຕານາງ. ຮະ? ບ້ານຕານາງໜຶ່ງນີ້. ບ້ານຕານາງໜຶ່ງບໍ່ນີ້? ເອີ ມີຢູ່ເທິງບ້ານຕານາງສອງ ຢູ່ເທິງພຸ້ນບ້ານຕານາງສາມ. ມີຫົກເຈັດຫຼັງຄາໜຶ່ງເນາະ. ເອີ. ສ່ວນຫຼາຍເຂົາບໍ່ຊູຢູ່ບ້ານເນາະ ຊ່ວງບ່າຍໆເນາະ ເຂົາໄປໄຮ່ໄດ໋ນີ້ເນາະ. ໄດ້ ແຕ່ໜ້າປາມາກ່ອນ ໂອ້ ວ່າເຈົ້າບ່ອຍ ລາວເວົ້າຊັ້ນນະ ຂໍເງິນຊື້ເກືອ. ໄດ້ເພິ່ນເລົ່າແຕ່ໃນເອົາ ແມ່ເພິ່ນ ມັນບໍ່ໄດ້ຖືມາແຖວກໍໄດ້. ເອີ ກ່ອນ ໂອ້ ເຈົ້າໄດ້ 10 20 ພັນ. ເຮືອນເຂົາເຈົ້າເນາະ ອາຊີບຫຼັກໆກໍຄືເຮັດໄຮ່ເປັນປະຈຳ ຄືເວົ້າແຫຼະ ບໍ່ຄ່ອຍມີເຂົ້າກິນປານໃດນະ ໝູ່ບ້ານນີ້ເນາະ ເຂົາອຶດເຂົ້າສ່ວນຫຼາຍເນາະ. ນີ້ ໂອ້ ຄັນໄດເຂົາກໍແບບງ່າຍໆ ພີ່ນ້ອງເນາະ ທຸກຄົນເນາະ. ຮັງໄກ່ເຂົາເຈົ້າກໍຢູ່ໃນຝາເຮືອນເລີຍເນາະ. ຄູ່ຫຼັງຄາເຮືອນເລີຍ ເຂົາຈະແອ້ມດ້ວຍຝາກະຕາດໄມ້ເຮເນາະ ຝາໄມ້ເຮ. ພື້ນເຮືອນກໍເປັນຜ້າເນາະ ເຮັດໂດຍໄມ້ ເຮັດໂດຍໄມ້ເລີຍທຸກຄົນເອີຍເນາະ. ນີ້ເປັນສວນຜັກເຂົາເຈົ້າ ສວນຜັກ ແຄຜັກ ນ້ຳໂຕນທາດທຸກຄົນເນາະ ນ້ຳໂຕນທາດທຸກຄົນ. ນີ້ແຫຼະ ຜູ້ເລີມັກໃນບັນຍາກາດໃນຊົນນະບົດເນາະ ມາທ່ຽວມາຊົມໄດ້ ທີ່ເມືອງເຊໂປນເນາະ. ຫ່າງໄກຈາກຕົວເມືອງເນາະ ຍາມຝົນນີ້ອາດຈະເຂົ້າມາບໍ່ໄດ້ເນາະ ໄດ້ແຕ່ໃນຍາມລະດູແລ້ງນະເນາະ. ໃນຍາມລະດູແລ້ງນີ້ມາໄດ້ ມາໄດ້ພີ່ນ້ອງເນາະ ສະດວກສະບາຍໄປອີກແບບເນາະ. ຍາມມັນບ່າຍແບບນີ້ ເຂົາບໍ່ໄດ້ຕຳເຂົ້າບໍ່ບ້ານນີ້? ເຂົາຕຳແລ້ວບໍ່? ຕຳ ຕຳ. ເອີ ອີກຕາມຍາມມັນບໍ່ມີລະຕຳເນາະ. ເອີ ຕຳ ມີເຂົ້າ ຕຳເຮັດຫຍັງ ມີເຂົ້າເດ້ ມີເຂົ້າ ຫຸດແລ້ວຫຸດເຂົ້າກໍບໍ່ຫຼາຍດອກ ປີໜຶ່ງກໍໄດ້ 10 ຊອບ. ເອີ 15 ກະສອບປະມານນັ້ນແຫຼະ. ເຂົາກໍເອົາມາປະໃນເລົ້ານີ້ແຫຼະເນາະ. ເອີ ຫຼັງຈາກໄດ້ເຂົ້າ ອອກລົງມາແຕ່ພູພຸ້ນບໍ່ນີ້? ອອກ ອອກລົງມາແຕ່ພູພຸ້ນ. ອອກແຕ່ພູ. ອໍ ເທື່ອ ຂາລົງກໍບໍ່ແຫ້ງແລ້ວເນາະ ຕົວເອງກໍໄດ້ ອອກເຂົ້າລົງມາອີກເນາະ. ມີເຂົ້າ ເຂົ້າບໍ່ຫຼາຍດອກ ແຕ່ກີ້ ໂອ້ ຫຼາຍເອີຍ ເຮັດໄຮ່ສ່ຳນີ້ກໍໄດ້ 40-50 ກະສອບ. ດຽວນີ້ ໂອ້ ບໍ່ມີ 10 ກະສອບ 15 ກະສອບ. ພາກັນໄປຕັກນ້ຳກິນບໍ່? ບໍ່ ບໍ່ກຸ້ມເນາະ. ຕັກນ້ຳກິນ ນ້ອງເພິ່ນຕັກນ້ຳ. ບໍ່ມີສາວແມ່ຮ້າງບໍ່ຢູ່ບ້ານເຮົານີ້? ບໍ່ມີ ບໍ່ມີ. ນີ້ເນາະ ຫຼານຂ້ອຍນີ້ແມ່ຮ້າງ ເພິ່ນກໍໝົກປະເດ້. ເອົາບໍ່ໄດ້ເນາະ. ເອົາ ຫຼານເອງ ລູກສອງຄົນເລີຍລູກ. ບໍ່ແລ້ວເຈົ້ານະ ເອົາເຂົາບໍ່ໄດ້ແລ້ວ ພີ່ນ້ອງດຽວເນາະ. ບໍ່ມີ ບໍ່ເວົ້າດອກ. ເອີ ຫຼານຂ້ອຍຊື່ໆ ຫຼານລູກ. ເປັນພີ່ນ້ອງກັນ ມັນກໍບໍ່ໄດ້ຄິດມັກຮັກກັນແຫຼະເນາະ ເວົ້າ. ເອົາຂໍເຂົ້າກິນ. ເອີ ໂດຍ. ກຳລັງຢູ່ຜູ້ດຽວເຮົາ ໄປຢູ່ກັບນ້ອງເຮົາຄືກັນ ຊ່ອຍນ້ອງເຮັດທາງປ່າ ກໍຊ່ອຍນ້ອງທາງປ່າເນາະ. ຄົນບໍ່ຫາຄືກັນເດ້ນ້ອງ ເວົ້າອີ່ຫຼີເດ້ ຮັບຫາເງິນ 10 20 ພັນ ເຮົາໄປຫຼິ້ນໄປຊາວ ສ່ຳນັ້ນແຫຼະເຮົາ ໃຈຂ້ອຍນີ້ ເຮົາຢູ່ຜູ້ດຽວ ຢູ່ກັບນ້ອງ ໂອ້ຍ ນ້ອງທາງປ່າກໍທາງປ່າກັບນ້ອງ ຢ້ານນ້ອງຮ້າຍເນາະ. ເຮົາຂີ້ຄ້ານຢູ່ ຢູ່ຜູ້ດຽວເຮົາ. ສ່ວນຫຼາຍໄປລົ້ມສາວບ້ານໃດ? ຢູ່ບ້ານນີ້ໄປລົ້ມສາວບ້ານຕານາງສອງພຸ້ນບໍ່? ບໍ່ ພຸ້ນ ໄປຢູ່ບ້ານໃນພຸ້ນ. ເຂົ້າໄປບ້ານໃນອັນນີ້ບໍ່? ນີ້ບໍ່? ໄປທາງ ໄປຍ່າງເລີຍ ລົດ ຍ່າງຕາມຮ່ອມພູນີ້ແຫຼະເນາະ. ມີເງິນ 10-20 ພັນເຮົາໄປ ບໍ່ມີເງິນເຮົາຢູ່ເຮືອນ. ຄວາມສຸກບັ້ນປາຍຂອງລາວເນາະພີ່ນ້ອງ. ຫຼັງຈາກເມຍປະແລ້ວ ໄປຫຼິ້ນສາວບ້ານໃດກໍໄດ້ ສະບາຍ ໄດ້ເງິນ 10-20 ພັນກໍຖືວ່າລົມໄດ້ຜູ້ສາວເນາະ. ເອົ້າ ໝາງເຮົານີ້ກໍຢາກໄດ້ລ້ານໜຶ່ງ 2 ລ້ານ ບໍ່ມີເງິນເນາະ. ດຽວເຮັດມັນຕົ້ນຂາຍແລ້ວ ໄດ້ເງິນແລ້ວກໍໄປລົມຜູ້ສາວ. ເຮັດເດ້ນ້ອງ ພໍດີວ່າເບົາແຊງ ມີຄອບມີຄົວເຂົາເຮັດ. ແຕ່ກີ້ກໍເຮົາມີຄອບມີຄົວເຮັດເດ້ ມັນຕົ້ນກໍຢູ່ນີ້. ໂດຍ. ຂາຍໄດ້ 2 ລ້ານ 3 ລ້ານ. ນີ້ຄືເມຍປະຂ້ອຍເຮົາ ນີ້ເຮືອນຂ້ອຍຫາຕັງບໍ່ນີ້ ສັກສີສັກຊອກໝົດ ເມຍເຮົາເມືອໝົດ. ລາວ ຫຼັງຈາກປະກັນແລ້ວ ລາວເມືອໝົດ. ເມືອໝົດ. ຜົມ ເລີຍມາຢູ່ນີ້ຕໍ່ອີກບາດນີ້. ເຮົາຢູ່ຜູ້ດຽວເທົ່ານີ້. ໝໍ້ໜຶ່ງຖ້ວຍແມ່ນໝົດ ເມຍເຮົາເມືອໝົດ ເອົາເມືອກັບເມືອ ຢາກໄປນະ ຢາກຂ້ອຍຄົນເຖົ້າຄົນທຸກເລີຍ. ເມຍຂ້ອຍຄົນໜຸ່ມ ໄປຖາມລາວນີ້ ລາວນີ້ໄປສະເຫຼືອເດ້ປີນີ້. ເຄີຍເຫັນບໍ່ລາວ? ອ້າວ ເຫັນແຫຼະ ແຕ່ຈື່ແລ້ວ. ລາວມັກມາທ່ຽວຊົມບັນຍາກາດເນາະ. ນີ້ພີ່ນ້ອງເຂົາກໍກະກຽມສ້າງບ້ານໃໝ່ເນາະ ມີໄມ້ຄືຂ້າງມັນເນາະ ສະພາບເປັນຊົນເຜົ່າບູລູເນາະ ເຜົ່າຕຣີພີ່ນ້ອງ. ລາວໄປດົນແລ້ວ. ຜູ້ສາວບໍ່? ກະໄປເຖິງຂັ້ນວ່າຜູ້ສາວ ຜົວລາວມີຮູ້ຈັກມາໄປຊັ້ນ ຜົວມີປ້າ. ລາວນີ້ໄດ໋ ກະມີໝູ່ມີຄູ່ ລາວຫາໂທຫາວ່າ ລູກກໍໄດ້ ລູກກໍ ລູກສອງຄົນ. ລູກສອງຄົນ ຜົວບ້ານດຽວກັນນີ້. ເມືອງງອຍ ແຂວງຫຼວງພະບາງພຸ້ນ. ຢູ່ໄກ. ໂດຍ. ລາວມີຄູ່ມີໝູ່ມາໂທຫາລາວຫັ້ນ ຕອນຫັ້ນນະນ້ອງກໍຂຶ້ນນຳລາວ ຫຼິ້ນໂທລະສັບນຳກັນວ່າ ເຂົາໂທຫາແລ້ວນ້ອງວ່າ ຮັບແມ່ບັກຈິດເອີຍ ວ່າແນວນັ້ນນະ ລາວວ່າ ໂອ້ ບໍ່ຕ້ອງຮັບແມ່ ຮັບແມ່ມີຫຍັງ ມີແຕ່ລາວຂໍເງິນ ແນວນັ້ນ ລາວປິດບັງນ້ອງເດ້. ແລ້ວສຸດທ້າຍນ້ອງຄິດວ່າແທ້ຫັ້ນ ບໍ່ຮູ້ລະນ້ອງຕົວະ ລະລາວຕົວະນ້ອງຫັ້ນ. ລາວບອກແລ້ວນະ ລາວໄປລົດຄັນໜຶ່ງ ລາວໄປ ລາວຂາຍຢູ່ເຊໂປນ. ແລ້ວບັດນີ້ນະ ຂໍອະນຸຍາດນະ ເຈົ້າຢູ່ນຳເຮືອນຜົວບໍ່? ມາແຕ່ພຸ້ນມາຢູ່ພີ້ບໍ່? ຜົວລາວ ຜົວຂ້ອຍມາຢູ່ນຳຂ້ອຍຫັ້ນ. ແຕ່ບັດນີ້ເພິ່ນບໍ່ຢູ່ແລ້ວ. ເຂົາກໍໜີໄປ. ລາວລັກໜີ. ລັກໜີໄປ. ຫຼອຍໄປເລີຍ. ແລ້ວລົດຄັນໜຶ່ງກໍວ່າຫັ້ນນະ ລາວໄປ ລາວຂາຍເຊໂປນ ນ້ອງກໍມື້ນັ້ນເບິ່ງລາວຕົວະ ຄວາມຕົວະແທ້ຕົວະວ່າ ໂທຫາພໍ່ຂ້ອຍວ່າ ພໍ່ເອີຍ ເຈົ້າໄປເອົາລົດຢູ່ເຊໂປນ ດຽວນີ້ຂ້ອຍມາຝາກຫັ້ນນະເດ້. ແລ້ວນ້ອງວ່າຄິດວ່າແທ້ຫັ້ນ ນ້ອງໄປເອົາຫັ້ນ. ຜູ້ນີ້ບໍ່ ຜູ້ອ້າຍບໍ່? ບໍ່ແມ່ນ. ບໍ່ແມ່ນ ແມ່ນລູກນ້າຂ້ອຍຫັ້ນ ອ້າຍນອນຢູ່ເຮືອນຢູ່. ເອົາເຂົ້າຂ້າງນີ້ມັນຍັງເຫັນບໍ່ຄັກ. ເປັນຫຍັງ? ເຈົ້າເຂົ້າຂ້າງ ຈັບສັ້ນໆນີ້ ຈັບ. ເອົາ ມື້ນີ້ບ່າວສີຫອມກັບທີມງານໄດ້ເດີນທາງມາທີ່ບ້ານຕານາງ ກັບບ້ານຕານາງສາມ ກັບບ້ານນີ້ພຽງແຕ່ເຈັດແປດຫຼັງຄາເຮືອນ. ໃນມື້ກ່ອນໆ ຫຼາຍໆວິດີໂອທີ່ບ່າວສີຫອມມາ ກະນັບແຕ່ພຸ້ນແຫຼະ ຊ່ອຍເຫຼືອຄອບຄົວພໍ່ເລີຍ ແລະກະນ້ອງຊາຍລາວຫັ້ນອີກນະ ກະເປັນຢູ່ສອງສາມຄອບຄົວ. ແລ້ວກະຜ່ານມາກະເຫັນເຖົ້ານ້ອຍ ຊື່ລາວເຖົ້ານ້ອຍເນາະ ໂອ້ ເນາະ. ຊື່ລາວແທ້ກະບັກຈິດ. ສິດເນາະ. ບັກຈິດ. ຈິດ ຊື່ລາວເຖົ້າຈິດ. ຊື່ເພິ່ນລາວເອີ້ນບັກນ້ອຍ. ສ່ວນຫຼາຍກະເອີ້ນເຖົ້ານ້ອຍ ເຖົ້ານ້ອຍ. ກະຫຼາຍໆຄົນກະໜ້າຈະເຫັນນະ ບ້ານເກີດເມືອງນອນຂອງລາວ ລາວພຸ້ນນະ ຢູ່ທີ່ ຊື່ບ້ານນີ້ບໍ່ຮູ້ຈັກດອກ ຮູ້ແຕ່ວ່າຢູ່ເມືອງງອຍ ແຂວງຫຼວງພະບາງນະ. ມາຫາເງິນຫາຄຳຢູ່ເມືອງເຊໂປນທຸກຄົນເດ້ ກົກປາຍສາເຫດເປັນອັນນີ້ ມາຫາເງິນຫາຄຳຢູ່ເຊໂປນ ແລ້ວກະເລີຍມາໄດ້ເຈີກັບນ້ອງສາວຄົນນີ້ ກະເລີຍໄດ້ມັກຮັກກັນ ແລ້ວກະສ້າງຄອບຄົວຢູ່ນີ້ ປຸກເຮືອນຫຼັງນີ້ແຫຼະ ຢູ່ສອງສາມ ປຸກຫຼັງເທື່ອທີສອງແລ້ວຕົວນີ້. ແລ້ວກະພໍ່ຂອງລາວນີ້ກະເປັນອ້າຍກົກ ເປັນເຈົ້າກົກເຈົ້າເຫຼົ່າຂອງບ້ານນັ້ນແຫຼະນະ. ສາມສີ່ອ້າຍນ້ອງເຂົາເຈົ້າຢູ່ນີ້ ມີແຕ່ພີ່ນ້ອງດຽວກັນນະ. ແຕ່ຕົກມາໄລຍະໜຶ່ງກະປະມານ 3-4 ເດືອນກ່ອນ ຂ້ອຍມາມື້ນີ້ມີເຫັນຜົວແລ້ວ ມາກະເລີຍຖາມນ້ອງເພິ່ນວ່າ ໂອ້ ມີຢູ່ແລ້ວ ຄືລາວເລົ່າໃຫ້ເຮົາຟັງແຫຼະນະ. ດຽວນີ້ລ້ຽງລູກ ຮັບພາລະລູກສອງຄົນ ລູກຜູ້ກົກນີ້ອາຍຸຈັກປີແລ້ວ? 2 ປີປາຍແລ້ວ. 2 ປີປາຍ ກົກ ຜູ້ນີ້ ຜູ້ນີ້ມັນ 9 ເດືອນ. 9 ເດືອນ ບໍ່ທັນຮອດປີຊ້ຳທຸກຄົນ. ເອົາ ເຍີະໄປກໍໄມ່ໄດ້ລ່ຳໄມ່ໄດ້ລາພໍ່ເຖົ້າແມ່ເຖົ້າເລີຍ ຖືວ່າເດີນທາງໄປຫັ້ນໄປນີ້ ເວົ້າໄປເວກເດີ ນີ້ແມ່ນໄປເລີຍນະ. ຕອນນີ້ກໍໄມ່ໄດ້ກັບມາຫາລູກຫາເມຍ ຕິດຄອບຄົວນີ້ ຕິດຕໍ່ຫາ ແລ້ວກໍໄມ່ໄດ້ມາແລ້ວ ເຖິງວ່າ ຄືວ່າແລ້ວກໍໜີປະເມຍ ຕາມພາສາບ້ານເຮົາ. ຂ້ອຍມາເຫັນຄືອີ່ຕົນສົງສານທຸກຄົນເດ້ ຖ້າວ່າຜູ້ໃດຢາກຊັບພອດນ້ອງສາວເຮົານະ ທີ່ຢູ່ນີ້ ແລ້ວກໍຍິນດີຕິດຕໍ່ມາຫາ ພໍຊິຫອມໄດ້ ເຮົາກໍຊິນຳວັດຖຸປັດໄຈມາໃຫ້ນ້ອງເພິ່ນນີ້ແຫຼະ. ຄືມາເຫັນແລ້ວອີ່ຕົນຫຼານນ້ອຍອັນ 9 ເດືອນ ຕ້ອງໄດ້ອຳພັບພໍ່ແຫຼະ ພໍ່ໄປທາງໃໝ່ແຫຼະ. ນ້ອງສາວນີ້ກໍຕ້ອງໄດ້ຢູ່ຜູ້ດຽວ ຢູ່ເຮືອນນີ້ແຫຼະ ຢູ່ກັບລູກ ໜຶ້ງເຂົ້າ ຫາຢູ່ຫາກິນ. ເວລາໄປຫາຢູ່ຫາກິນກໍເອົາລູກສາວນີ້ກໍໄປປະນຳແມ່ ຄືແມ່ເປັນຜູ້ເອົາຊ່ອຍນະ ລາວກໍໄປຫາຢູ່ຫາກິນຕາມໄຮ່ຕາມດົງ ຕາມປ່າຕາມດົງນີ້ແຫຼະ ສູ່ເພິ່ນສູ້ຊີວິດໄປ. ໃນເມື່ອມີຜົວແລ້ວ ຜົວນີ້ມີຢູ່ແລ້ວ ເຮົາມາເຫັນກະອີ່ຄຶດອີ່ຕົນສົງສານ ແຕ່ເຮົາກຳລັງຊັບເຮົາຊິຊ່ອຍເຫຼືອກະ ກຳລັງຊັບເຮົາກະມີພຽງພໍ ຖ້າວ່າມີຜູ້ຊັບພອດເພີ່ມເຕີມກະຍິນດີທຸກຄົນ. ຕ້ອງໄດ້ຊື້ເຂົ້າສານອັນນີ້ ໄປຖາງໄຮ່ກະຍະລູກຍະເຕົ້າ ນີ້ແຫຼະ ຊີວິດເຮົາມັນເລີະເກີດໄມ່ໄດ້ທຸກຄົນ. ເອົາ ເຮົາກະຕິດໄມ້ຕິດມືນຳມາມີຫຼາຍ ມາຊ່ວງນີ້ ອ້າຍຊ່ອຍ 100,000 ເດີລະເດີ. ໂດຍ. ສູ້ໆເດີ. ໂດຍ ຂອບໃຈຫຼາຍໆເດີ. ຊື້ເຄື່ອງຊື້ຂະໜົມໃຫ້ລູກ. ໂດຍ. ເຄື່ອງນຸ່ງມັນມີຢູ່ບໍ່ນີ້? ມີ ເຂົ້າ ເຄື່ອງນຸ່ງກໍເຂົ້າໃຫ້ແຫຼະ ຕົວນັ້ນ ໂອ້ ບໍ່ມີແລ້ວນະ. ອໍ ບາງເທື່ອກໍ ບໍ່ຕ້ອງໃຫ້ດອກ. ອ້າຍ ບ່າວປະດັບດິນເພິ່ນມາແດ່ ບ່າວປະດັບດິນກໍໄດ້ເຫັນເນາະ. ອໍ ເຫັນ ອ້າຍກໍເຫັນຢູ່ ປະ ຄິດວ່າບໍ່ແມ່ນເຈົ້າ ບໍ່ຄິດວ່າມີແມ່ນຄອບຄົວຂອງທ້າວຈິດຊະດອກ. ເຫັນຢູ່ປະດັບດິນຊ່ວຍ ເຄີຍຖ່າຍລົງໃນເພຈຂອງລາວຫັ້ນລະ ຄິດວ່າຊິເປັນນ້ອງສາວເພິ່ນ. ເອົາ ສູ້ໆເດີ. ໂດຍ ໂດຍ ຂອບໃຈ. ຢູ່ດີມີແຮງ ບໍ່ຕ້ອງໄຫ້ ຖືວ່າເຮົາເລີ່ມທຳໃຈ ໃນເລື່ອງເຂົາໄມ່ຢູ່ນຳເຮົາແລ້ວ ໂດຍ ມີແຕ່ເຮົາສູ້ຊີວິດໄປ. ໂດຍ. ຖ້າອ້າຍມີເຄື່ອງມີຂອງ ອ້າຍຊິເອົາມາຊ່ອຍ ອ້າຍຊິເອົາມາໃຫ້ໃໝ່ເດີຫຼານເດີ ຫຼານສາວເປັນຕາແພງ. ນີ້ມັນກໍດີໃຈ ມັນກໍໄປແລ້ວນະ ມັນກໍດີໃຈຜູ້ດຽວມັນນະນະ. ເພິ່ນກໍມີເງິນມີຄຳ ມັນກໍດີໃຈນັ້ນ. ໂອ້ ຜູ້ນີ້ບໍ່ ຜູ້ອ້າຍນະ? ເອີ ຜູ້ນີ້. ໂອ້ ບໍ່ໃຫ້ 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 ເຂົາຈັບເດ້ຫັ້ນ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ເນາະ. ເອົາໄປໃສ່ຫັ້ນ ໄປໃສ່ ເຂົາຈັບນີ້ ເອົາ. ໂອ້ຍ ບໍ່ໃຫ້ເດີລູກເດີ ບໍ່ໃຫ້ເດີ ບໍ່ໃຫ້ເດີ ບໍ່ມີຜູ້ຈັບດອກ. ເຂົາຈັບເດ້. ສູ້ໆ ແຫຼະ ເປັນກຳລັງໃຈໃຫ້ເນາະ. ບໍ່ໃຫ້ ບໍ່ໃຫ້ ເມັດເດ້ ແມ່ບອກ 3 ເດືອນ 4 ເດືອນແລ້ວເນາະ ເພິ່ນຊິແລ້ວ. ເອົາ ເອົາ ຂອບໃຈ ຂອບໃຈ ຂອບໃຈເດີ ຂອບໃຈ. ອ່ານະ ໂອ້ ຈາກແກ້ວນະລູກນະ ກິນຂະໜົມເດີ. ຈາກແກ້ວ ຈາກແກ້ວກິນຂະໜົມບໍ່? ເອົາໃຫ້ແມ່ມັນ. ຂອບໃຈ. ກິນນຳກັນກັບລູກຫັ້ນລະ. ໂອ້ ສູ້ຊີວິດເນາະ. ກໍບໍ່ມີເລີຍຕອນນັ້ນ ໂອ້ຍ ນ້ອງຄວາມໄຫ້ ໄຫ້ວ່າ ເຂົາກິນນັ້ນແຮງກະແຕກເລີຍນະ ບໍ່ມີເລີຍ ມັນກະໜີປະນ້ອງ ມັນວ່າບໍ່ຢາກຢູ່ນະ ບໍ່ມີເຂົ້າມີຫຍັງເລີຍຫັ້ນ. ນ້ອງກະບອກໝົດແລ້ວລາວຫັ້ນ ຕອນຢູ່ຫັ້ນເດ້ ຕອນລາວເອົາໄປບິດ ກໍວ່າລູກຫຍັງຂ້ອຍກະບໍ່ມີ ເຂົາວ່າຈະຢູ່ຂ້ອຍກະບໍ່ມີຫຍັງເດີ ເຂົາວ່າ. ແລ້ວເຍົາອັນນັ້ນກະເປາະເດ້ ເປາະເດ້. ເຂົາວ່າ ໂອ້ ບໍ່ມີກະຢ່າ ວ່າແຕ່ຂ້ອຍຍັງຮັກແບບນັ້ນກະຢູ່. ເຂົາເຈົ້າຊິມາກັນສອງຄົນ ໝູ່ລາວຜູ້ໜຶ່ງມາຢູ່ນີ້ແຫຼະ ເຮືອນຫຼັງ ຄົນມາແຕ່ທ້ອງຖິ່ນດຽວກັນ. ກະແມ່ນບ້ານດຽວກັນ. ຄົນລະບ້ານເນາະ. ເອີ ເປັນໝູ່ກັນ ເຂົາມານຳກັນ. ໂດຍແຫຼະ. ບັດແລ້ວລະເຂົາເມືອບັດດຽວ ບໍ່ເມືອບັດສອງເລີຍ. ຜູ້ນີ້ຍັງ ໂອ້ ຫັ້ນ ອ້າຍເຄີຍເຂົ້າມາເຮັດວຽກກັບຄົນຈີນຫັ້ນເດ້. ເຮັດວຽກນຳໂຄງການເມຈິກ. ນອນມັກຮັກກັນເນາະ ປະກັນບັດດຽວ ບໍ່ຮູ້ກົນປາຍສາເຫດເລີຍ. ໂອ້ ນຳ ໜີປະ. ຕອນລາວຍັງຢູ່ວຽງຫັ້ນເດ້ ລາວໂທຫາຕະຫຼອດ ອ້າຍດິນຫັ້ນເດ້. ຈັກປີແລ້ວເຈົ້ານີ້? ຂ້ອຍນະ ໄດ້ແລ້ວ 19 ແລ້ວຫັ້ນເນາະ ສ່ຳນັ້ນຫັ້ນເນາະ. 18 19 ປີເນາະ. 18 19 ປີ. ເອີ ມານຳຫຼັງແລ້ວ ຢາກຖາມຊື່ນັ້ນເລີຍກໍ. ຊື່ເຈົ້ານັ້ນເລີຍວ່າລະ? ຂ້ອຍນ້ອງຊື່ແປ້ງເດ້. ນ້ອງແປ້ງ. ນ້ອງແປ້ງ. ອໍ ນ້ອງແປ້ງ. ລູກສອງຄົນເນາະ. ອາຍຸ 19 ປີ ລູກສາວ ລູກຊາຍ ຊາຍໜຶ່ງ ຍິງໜຶ່ງ ລູກລາວກໍໄດ້. ສັ່ງກະສັ່ງຜູ້ນ້ອຍ. ເອົາ ຍັງຢູ່ເຮືອນນີ້ແຫຼະ ອັນແກ້ເຮືອນນີ້ ນ້ອງກໍຊິຖ່າຍຈັກຢູ່ໃສຫັ້ນ ອັນນັ້ນມັນວ່ານີ້ ວ່າບໍ່ເປັນຫຍັງດອກຫັ້ນເດ້ ມັນກໍວ່າແນວນັ້ນ ມັນກໍຊ່ອຍນ້ອງຫຼາຍຫັ້ນ. ລາວກໍຈົນນ້ຳຕາຊຶມເປົ້າເນາະພີ່ນ້ອງ ເປົ້າກໍ ສູ້ໆແຫຼະນ້ອງເອີຍ. ໂດຍ. ອັນ ຂໍອະນຸຍາດຖາມ ຈັກປີແລ້ວເອົາກັນນີ້? ເອົານະ 3 ປີຫັ້ນເດ້ 3 ປີ 3 ປີນີ້ແລ້ວ. ໂອ້ຍເນາະ ພີ່ນ້ອງ ຂ້ອຍເອົາລາວ ລາວ ຂ້ອຍກໍຜິດໄປແລ້ວຫັ້ນ ເອົາລາວຫັ້ນ ຕອນເອົາລາວ ພີ່ນ້ອງລາວກໍບໍ່ເຫັນເລີຍນະ ມີແຕ່ຜູ້ດຽວລາວເຫັນຜູ້ດຽວ ລາວກໍຈະເອົາເລີຍ ແຕ່ວ່າລາວກໍໄປເຮັດສູນວິກແດ່ ຈົບລາວຫັ້ນເດ້ ເອົາກັນ. ຄິດວ່າຊິມັກຊິຮັກກັນແຫຼະເນາະ. ໂດຍ ແລ້ວບໍ່ຮູ້ລະລາວຊິເຮັດແບບນັ້ນ ຄັນຮູ້ລາວຊິເຮັດແບບນັ້ນ ນ້ອງກໍບໍ່ເອົາລະຊ້ຳຫັ້ນເດ້. ໂດຍ ບັດນີ້ຢູ່ສອງແມ່ລູກນີ້ແຫຼະ ສອງສາມແມ່ລູກເນາະ ນ້ອງ ລູກຜູ້ຍິງ ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງເນາະ. ໂອ້ເນາະ ໄປແບບບໍ່ຮູ້ສາເຫດເລີຍພີ່ນ້ອງເອີຍ ໜີປະແບບບາດດຽວເນາະ. ເບິ່ງຕອນລາວໄປ ມື້ລາວໄປຕອນແຕ່ບິດຫັ້ນເດ້ ນ້ອງກໍຄິດວ່າ ໂອ້ ຈັກເປັນຫຍັງບໍ່ ຜົວຂ້ອຍນະ ບໍ່ເຫັນມາ ບໍ່ເຫັນຫຍັງເລີຍ ຕິດຕໍ່ບໍ່ໄດ້ເລີຍ ນ້ອງກໍເປັນຫ່ວງລາວເດ້ ອັນເຮັດແນວນັ້ນຫັ້ນ ບໍ່ຮູ້ແຫຼະ ສຸດທ້າຍລາວກໍໂທຫາພໍ່ຂ້ອຍ ເວົ້າແບບນີ້ແບບນັ້ນ ໂອ້ ນ້ອງກໍຈົນໄຫ້ຫັ້ນເດ້. ຄິດແມ່ເບິ່ງຊົງເສື້ອລາວກໍຍັງໝົດຫັ້ນ ບໍ່ເຫັນລາວໄປຫັ້ນເດ້. ບໍ່ຮູ້ລາວຊິໄປ ຕອນທີ່ບິດລາວຊິໄປຫັ້ນ ຂ້ອຍກໍຍັງບໍ່ຕື່ນແຕ່ນອນຫັ້ນເດ້ ລາວຊິໄປ ແລ້ວຂ້ອຍຖາມໄປວ່າ ບັກຈິດ ເຈົ້າຊິໄປໃສຕິ ເຈົ້າກໍເອົາເສື້ອເອົາຊົງໃຫ້ນຸ່ງຫັ້ນເດ້ ລາວວ່າ ບໍ່ໃຫ້ເດ້ ມັນວ່າຂ້ອຍໄປເອົາເງິນເດ້ ແນວນັ້ນ ໄປເອົາເງິນເຈ້ພາກຕົວະ. ນ້ອງຄິດວ່າແທ້ຫັ້ນ ນ້ອງກໍບໍ່ເວົ້າວ່າຫຍັງນະ ນ້ອງກໍມິນນຳລາວນະ ລາວມາຫຼິ້ນໂທລະສັບຕະຫຼອດ ຄິດວ່າລາວຊ່ວງນີ້ລາວຢາກຊິເມືອເດ້ ຊ່ວງລາວຊິເມືອເດ້ ລາວມາຫຼິ້ນໂທລະສັບທຸກມື້ເລີຍນະ ລູກບໍ່ສົນໃຈເລີຍ ລູກກິນຫຍັງກໍຢ່າຫັ້ນ ລູກບໍ່ໄດ້ກິນຫຍັງກໍຢ່າຫັ້ນ ເລື່ອງຂອງເມຍຫັ້ນລາວບໍ່ສົນໃຈຫັ້ນນະ. ແລ້ວນ້ອງກໍຮ້າຍ ໂອ້ ນ້ອງກໍດ່າລາວຫັ້ນວ່າ ໂພດກາຍຕິ ລູກກໍໄຫ້ຫຍັງກໍ ເຈົ້າກໍຍັງຫຼິ້ນໂທລະສັບຕິ ເຈັບເອີ ເບິ່ງມື້ ສົມມຸດວ່າມື້ນີ້ລາວຫຼິ້ນໂທລະສັບເນາະ ຕອນຊ່ຳນີ້ລາວໄປກັບນ້ອງຊາຍເຂົາຢູ່ບ້ານດົງຫັ້ນ ເມືອແຕ່ບ້ານດົງໄດ້ 6 ໂມງກາງຄືນຫັ້ນ ລາວກິນເຂົ້າໜ້ອຍໜຶ່ງຫັ້ນ ລາວມາຂຶ້ນພູອີກຫັ້ນ ບໍ່ມີສັນຍານຢູ່ບ້ານເລີຍ ລາວຂຶ້ນພູອີກ ອັນນີ້ແບບນີ້ລະ ໃຫ້ຢາກໄປນຳລະ ລາວບໍ່ສົນເລີຍນະ. ກ່ອນລາວຊິໜີປະເນາະ ແບບຕັດໃຈໄດ້ແລ້ວເນາະ. ໂອ້ຍ ເປັນຕາອີ່ຕົນພີ່ນ້ອງເອີຍເນາະ ຟັງຄຳເວົ້າຂອງສາວແປ້ງນະ ຢູ່ນຳກັນໄດ້ 3 ປີແລ້ວນະ. ແລ້ວລາວເບິ່ງແມ່ ແລ້ວສຸດທ້າຍຫັ້ນ ລາວໂທຫາວ່າ ຕອນລາວໄປນັ້ນໄດ້ 10 ປາຍມື້ເດ້ ແລ້ວນ້ອງໂທຫາວ່າ ລູກເຈັບເດ້ບັກຈິດເອີຍ ເຈົ້າວ່າ ຄັນເຈົ້າມີເງິນມີຄຳ ເຈົ້າກໍຝາກໃຫ້ດູ ເຂົາວ່າລູກເຈັບແດ່ດຽວນີ້ຫັ້ນ. ໂອ້ຍ ຄັນລູກເຈັບກໍເລື່ອງຂອງເຈົ້າໂອ້ ລາວວ່າຫັ້ນ ຂ້ອຍຊິເມືອທັນບໍ່ຫັ້ນ ດ່າຂອງນ້ອງກໍແບບ ຕົວະນ້ອງແດ່ ໃຫ້ນ້ອງໄປເອົາເງິນລາວຝາກແດ່ຫັ້ນ ຕົວະນ້ອງ. ນ້ອງຄິດວ່າແທ້ຫັ້ນ ລາວຢູ່ ລາວໄປໄດ້ເດືອນປາຍແລ້ວຕອນນັ້ນ ນ້ອງຄິດວ່າແທ້ຫັ້ນ ແລ້ວນ້ອງໄປເອົາຫັ້ນ ລາວວ່າເຈົ້າສົ່ງບັນຊີໃຫ້ຂ້ອຍຫັ້ນ ແລ້ວຂ້ອຍຝາກໃຫ້ເຈົ້າເງິນຫັ້ນເດ້ ແລ້ວນ້ອງຄິດວ່າແທ້ ແລ້ວນ້ອງຝາກໃຫ້ລາວ ໂທສຸດທ້າຍຮອດບ້ານດົງຝາກ ລາວເຫັນ ໂທຫາລາວບໍ່ຮັບ ສຸດສຽງລາວບໍ່ຕອບ. ໂອ້ ນ້ອງວ່າຕາຍແທ້ແບບນັ້ນ. ລ້ຽງລູກພັດເຂົ້າກໍບໍ່ມີຊະເນາະ. ໂອ້ຍ ຍາກ ເຮັດໃດຊະນີ້ເນາະ ລູກສອງຄົນອີກ ສາວແປ້ງພີ່ນ້ອງເອີຍເນາະ ນ້ອງແປ້ງ. ອັນນີ້ບໍ່ເຮືອນເຈົ້າກະ ນີ້ລະບໍ່? ຍາກເນາະ ຊິໄປໄຮ່ໄປສວນກໍຍາກນຳລູກເນາະ. ຜົວໜີປະ 3-4 ເດືອນແລ້ວພີ່ນ້ອງ. ເວລາພໍ່ແມ່ໄປ ຢູ່ບ້ານນີ້ເນາະ ໄປໄຮ່ບໍ່ ເຂົາຢາກໄປແລ້ວບໍ່ມີຜູ້ໃດເອົາ ບໍ່ມີຜູ້ໃດເອົາໃຫ້ຂ້ອຍລູກແດ່ຫັ້ນ. ໄດ້ຕຳເອງບັດນີ້ ຕຳເອງ ນີ້ມືເຮືອນຫຼັງ ເຮົາກໍມາ ເຮົາບໍ່ໄດ້ຕຳ ເຮົາຢາກກິນເນາະ ມາເດ້ນີ້ເນາະ ເຮົາບໍ່ໄດ້ຕຳເຂົ້າ ເຮົາຢາກກິນເຂົ້າ. ສ່ວນຫຼາຍບໍ່ຄ່ອຍເຫັນເດ້ ອັນຜູ້ຊາຍຕຳເຂົ້ານີ້ ທຸກຄົນເຮົາກໍເຫັນ ຕຳເຂົ້າ ຜູ້ດຽວນີ້ແຫຼະເນາະ. ເຂົ້າໄຮ່ ເຂົ້າໄຮ່ນີ້ ເຂົ້າໄຮ່ ເຂົ້າ ປູກເອງເດ້ນີ້ ຫອມເລີຍເນາະ. ເອີ ຫອມ ການໃຊ້ຊີວິດຢູ່ຊົນນະບົດ ແມ່ມືປະ ຕຳເຂົ້າເອງ ໜຶ້ງກິນເອງ ຫາກິນເອງ. ລູກເຈົ້າຈັກຄົນບໍ່ລູກ? ລູກສອງຄົນ ສອງຄົນ ເມືອນຳແມ່ໝົດ ເມືອນຳແມ່ໝົດ. ຢູ່ກັບຂ້ອຍ ເຮົາບໍ່ມີໃຫ້ກິນ ເຂົ້າບໍ່ມີ ບັດທ້າວຈິດເພິ່ນລູກສອງຄົນ ປະນຳແມ່ໝົດ. ໂອ້ຍ ໂອ້ ນັ້ນແລ້ວ ບັດຜັດເດ້ ຊິເປັນຢູ່ບໍ່? ເປັນບໍ່? ຮະ? ຜັດກໍເປັນບໍ່? ບໍ່ເປັນເດ້ຜັດ ໃຫ້ຫຼານຂ້ອຍນີ້. ຕຳເອງເນາະ. ເອີ ຕຳເອງ ບໍ່ເປັນ. ໂອ້ ນີ້ ແຫຼະ ຫາເມຍໃໝ່ເອີຍ.